ສອງ ໜຶ່ງ ສອງ ໜຶ່ງ ສອງ ໜຶ່ງ. ການບໍລິຫານງົບ 700 USDT ເຮັດແບບໃດ? ໄປເບິ່ງນຳກັນ. ໜຶ່ງ ຕັ້ງເປົ້າໝາຍກຳໄລ ຫຼືວ່າ take profit ເກັບ 10% ຂອງຕົ້ນທຶນ. 10% ຂອງ 700 ຫຼຽນ ກໍເທົ່າກັບຢູ່ທີ່ 70 ຫຼຽນເນາະ. ເກັບມື້ໜຶ່ງປະມານສອງຫາສາມຮອບ ຖືວ່າເປັນຈຳນວນທີ່ຄ່ອນຂ້າງວ່າຫຼາຍ. ສອງ ຕັ້ງເປົ້າໝາຍເສຍ ຫຼືວ່າ stop loss ລິມິດການພາດສູງສຸດຢູ່ທີ່ສີ່ໄມ້ເນາະ. ຄັນພາດສີ່ໄມ້ແມ່ນໃຫ້ຢຸດທັນທີເນາະ. ສາເຫດທີ່ຕັ້ງເປົ້າໝາຍເສຍນີ້ ເພື່ອປ້ອງກັນບໍ່ໃຫ້ພອດນີ້ກາຍເປັນສູນ ໃນກໍລະນີທີ່ຕົນເອງພາດແລ້ວຢຸດບໍ່ໄດ້. ສາມ ການເດີນເງິນ. ສຳລັບການເດີນເງິນນີ້ ເລີ່ມຕົ້ນເດີນຢູ່ທີ່ 37 ເນາະ, ພາດຄູນເປັນ 44 ພາດເປັນຄູນເປັນ 88 ເນາະ, ແລ້ວກໍໄມ້ສຸດທ້າຍໃນການຄູນເງິນ 188. ຖ້າພາດສີ່ໄມ້ ເຈົ້າຈະເສຍຢູ່ທີ່ 357 USDT. ຖ້າບໍ່ພາດເກີນສີ່ ແນ່ນອນເຈົ້າຈະໄດ້ກຳໄລຕາມເປົ້າທີ່ຕັ້ງໄວ້. ສີ່ ເລືອກຕະຫຼາດທີ່ຕົນເອງຖະໜັດໃນການເຂົ້າອໍເດີ ຫຼືວ່າໃນການເທຣດເນາະ. ຕະຫຼາດເປີດ 24 ຊົ່ວໂມງ, ພຽງແຕ່ມີອິນເຕີເນັດກໍສາມາດເທຣດໄດ້ເນາະ. ໃຫ້ເລືອກຕະຫຼາດທີ່ຄິດວ່າຕົນເອງຖະໜັດແລ້ວຈຶ່ງເຂົ້າອໍເດີ. ຫ້າ ເລືອກເທັກນິກທີ່ເຂົ້າກັບຕະຫຼາດນັ້ນໆເນາະ. ເມື່ອເຮົາເລືອກຕະຫຼາດທີ່ເຂົ້າແລ້ວ, ຕໍ່ໄປກໍຄືເລືອກເທັກນິກທີ່ມັນເຂົ້າກັບຕະຫຼາດທີ່ເຮົາຈະເຂົ້າອໍເດີ. ແລະ ຫົກ ຂໍ້ທີ່ສຳຄັນທີ່ສຸດເນາະ, ເທຣດຕອນທີ່ອາລົມດີ. ອາລົມດີຈຶ່ງເຂົ້າເທຣດເນາະ, ອາລົມບໍ່ດີຫ້າມເຂົ້າເທຣດເດັດຂາດເນາະ. ໂອເຄ, ເມື່ອເຮົາວາງແຜນລຽບຮ້ອຍ, ຕໍ່ໄປກໍຄືເຂົ້າສູ່ການເທຣດຕົວຈິງ. ຕອນນີ້ເຂົ້າມາຢູ່ທີ່ໜ້າກະດານເທຣດຂອງ XR Trade ເນາະ, ໃນໜ້າກຣາຟຂອງ Dogecoin ຄືເກົ່າເນາະ. ໂອ້ ຕອນນີ້ຕະຫຼາດກຳລັງງາມແຮງເນາະ. ໄມ້ແລກໄປຢູ່ທີ່ 37 ເນາະ, ໄມ້ນີ້ຊິມຕະຫຼາດກ່ອນເນາະ, ຕາມແຮງຊື້ໄປກ່ອນອໍເດີໜຶ່ງ. ຕອນນີ້ກຳລັງເປັນເທຣນຂຶ້ນງາມໆເລີຍເນາະ. ມາ ງົບ 700 ການບໍລິຫານງົບ 700 ມາເບິ່ງນຳກັນວ່າຂ້ອຍຈະໃຊ້ເວລາດົນສ່ຳໃດໃນການເກັບກຳໄລໃຫ້ມັນຮອດເປົ້າ. ອໍເດີແລກເປັນອໍເດີຊິມຕະຫຼາດເນາະ, ພໍດີເຫັນມັນກຳລັງເປັນແນວໂນ້ມຂາຂຶ້ນ, ອາດຈະຢູ່ປາຍໆໜ້ອຍໜຶ່ງ, ຕາມຊື້ຂຶ້ນໄປ. ມາເບິ່ງນຳກັນວ່າຈະສາມາດຂຶ້ນໄປປິດໃຫ້ຂ້ອຍໄດ້ຫຼືບໍ່. ແຕ່ວ່າຕອນນີ້ນີ້ລົງມາຄ່ອນຂ້າງຍາວ. ໂອ້ ອິນເຕີເນັດຊ້າ ໄດ້ບໍ່? ໂອເຄ ຖືວ່າໄມ້ແລກເຮົາພາດເນາະ. ໂອເຄ ມາໄມ້ນີ້ຂ້ອຍຈະຊື້ອີກຮອບໜຶ່ງເນາະ, ຊື້ອີກຮອບໜຶ່ງ. ເປັນແທ່ງທີ່ໂຄດຍາວເລີຍເນາະ, ຍາວກວ່າບັນດາແທ່ງທີ່ເຄີຍຂຶ້ນຜ່ານມາເລີຍ. ໂອ້ ຖືວ່າໄມ້ນີ້ກິນງາມໆເລີຍ. ສາມ ສອງ ໜຶ່ງ ສວຍງາມ ສວຍງາມ ສວຍງາມ. ໂອເຄ ມາ ເມື່ອວິນແລ້ວ ໄມ້ນີ້ຂ້ອຍຈະກັບມາເດີນຢູ່ທີ່ 37 ຫຼຽນຄືເກົ່າເນາະ ຕາມແຜນ. ໂອເຄ ໄມ້ນີ້ມີແຮງຂາຍເຂົ້າມາຂັ້ນອີກແລ້ວເນາະ, ໄມ້ນີ້ຈັດບາຍອີກຮອບໜຶ່ງ, ຊື້ຂຶ້ນໄປອີກຮອບໜຶ່ງ. ອາດຈະມີແທ່ງສະເໝີແດ່ສອງແທ່ງ. ມາລຸ້ນກັນອໍເດີນີ້ ສາມ ສອງ ໜຶ່ງ. ໂອ້ ສະເໝີຊ້ຳ. ໂອເຄ ອໍເດີນີ້ຈັດບາຍໄປອີກເນາະ, ຊື້ຂຶ້ນໄປອີກ. ມາເບິ່ງກັນທີ່ອໍເດີນີ້ເນາະ, ຕອນນີ້ກຳລັງຂຶ້ນໄປໜ້ອຍໜຶ່ງເນາະ, ເຫຼືອເວລາອີກໜ້ອຍດຽວ. ສີ່ ສາມ ສອງ ໜຶ່ງ. ສວຍງາມ ສວຍງາມ ສວຍງາມ. ໂອ້ ຕອນນີ້ແຮງຂາຍມາ. ໂອ້ ເປັນແທ່ງທີ່ຍາວທີ່ສຸດເລີຍເນາະ, ເມື່ອກີ້ຂຶ້ນ ໂອ້ ເມື່ອກີ້ຂຶ້ນຍາວກວ່າເນາະ, ມັນຈົງໃສ່ໄວ້. ແຕ່ວ່າຕອນນີ້ລົງມາຕ່ຳລະ. ຄັນບໍ່ສາມາດທະລຸຂ້ອຍຈະຊື້ເນາະ, ຄັນທະລຸຂ້ອຍຈະຂາຍ. ໂອເຄ ໄມ້ນີ້ຈັດບາຍເລີຍ, ຊື້ຂຶ້ນໄປເລີຍເນາະ. ມັນກໍລົງບັກຍາວໆ. ໄດ້ບໍ່? ກັບຂຶ້ນໄປໄດ້ບໍ່? ໂອ້ ໜ້າຈະຍາກລະ. ສອງ ໜຶ່ງ. ໂອເຄ ຖືວ່າເຮົາພາດໄປເນາະ. ໂອ້ ຄັນເມື່ອກີ້ຄັນມັນທະລຸລົງມາໜ້ອຍໜຶ່ງ ຂ້ອຍຈະຂາຍແລ້ວເນາະ, ແຕ່ວ່າມັນຕິດຖານພໍດີເນາະ, ຈຸດທີ່ມັນເຄີຍຂຶ້ນ, ກໍເລີຍຕັດສິນໃຈບາຍຂຶ້ນໄປ. ໂຄດຍາວເລີຍ. ໂອເຄ ມາ ໄມ້ນີ້ຂ້ອຍຈະຊື້ອີກຮອບໜຶ່ງ. ຂ້ອຍຄິດວ່າມັນໜ້າຈະລົງມາສ້າງໂລຊື່ໆເນາະ. ແຮງຊື້ຜັກດັນລາຄາຂຶ້ນໄປໄດ້ບໍ່? ໂອເຄ ຂຶ້ນແລ້ວ. ຂຶ້ນໄປອີກໜ້ອຍໜຶ່ງລູກ, ຂຶ້ນໄປອີກໜ້ອຍໜຶ່ງ. ສາມ ສອງ ໜຶ່ງ. ໂອ້ ສະເໝີອີກແລ້ວເນາະ. ໂອ້ ສະເໝີສອງແທ່ງລະ. ແຮງຂາຍຄ່ອນຂ້າງວ່າແຂງແຮງ ຄັນມັນລົງແບບນີ້ເນາະ. ໂອ້ ແຮງຊື້ເຂົ້າມາລະ. ມາ ໄມ້ນີ້ຂ້ອຍຈະຂາຍ ໄມ້ນີ້ຂ້ອຍຈະຂາຍເລີຍເນາະ, ຂາຍເລີຍ. ຄັນແທ່ງນີ້ບໍ່ສາມາດລົງມາໄດ້ນີ້ ອາດຈະກັບໂຕແລ້ວເນາະ. ໂອ້ ຂຶ້ນໄປຊ້ຳ. ສາມ ສອງ ໜຶ່ງ. ເອົາ ຖືວ່າເຮົາພາດໄປສອງອໍເດີລະ. ໂອ້ ໂອ້ ເມື່ອກີ້ນີ້ລໍເນາະ ລໍຈຸດໆນີ້ວ່າຈະໃຫ້ມັນກັບຕົວ ບໍ່ກັບ ມາກັບຈຸດຕອນທີ່ເຮົາອອກອອເດີຊ້ຳ. ໂອເຄ ບໍ່ເປັນຫຍັງ. ຕອນນີ້ມັນສ້າງໂລທີ່ຢູ່ສູງກວ່າຈຸດໆເກົ່າເນາະ. ມານີ້ຂ້ອຍຈະຊື້ເລີຍເນາະ. ບໍ່ ມັນສ້າງສູງກວ່າຈຸດໆເກົ່າທີ່ມັນເຄີຍຂຶ້ນເມື່ອກີ້ເນາະ. ອາດຈະເປັນແນວໂນ້ມຂອງຂາຂຶ້ນເນາະ ລົງມາສ້າງໂລໃໝ່ ອາດຈະຂຶ້ນໄປສ້າງໄຮໃໝ່ ມີໂອກາດສູງເນາະ. ດຽວມາເບິ່ງນຳກັນ. ອັນນີ້ເປັນຈຸດເລີ່ມຕົ້ນເນາະ ເນາະ ສ້າງສູງຂຶ້ນ ອັນນີ້ເປັນຈຸດໄຮ ມີໂອກາດຂຶ້ນມາສ້າງໄຮທີ່ມັນສູງຂຶ້ນໄປອີກເນາະ. ດຽວມາເບິ່ງນຳກັນ ມາເບິ່ງນຳກັນວ່າຈະຂຶ້ນໄດ້ບໍ່. ໂອ້ ຕອນນີ້ລົງມາເປັນແດງຊ້ຳ. ຂຶ້ນໄປແລ້ວ ຂຶ້ນໄປແລ້ວ ສາມ ສອງ ໜຶ່ງ ສວຍງາມ. ໂອ້ ຖືວ່າຂຶ້ນງາມໆເລີຍອອເດີນີ້ເນາະ. ມານີ້ວິນກໍຖືວ່າຂ້ອຍຈະໄດ້ກຳໄລຕາມເປົ້າລະ ມານີ້ຈັດບາຍເລີຍ. ຂຶ້ນໄປລູກ ຂຶ້ນໄປ. ໂອ້ ແທ່ງສະເໝີຊ້ຳ. ໂອ້ ເປັນແດງຊ້ຳ. ໂອ້ ດີດລົງມາຕອນສຸດທ້າຍຊ້ຳ. ໂອເຄ ຖືວ່າເຮົາພາດໄປ. ໂອ້ ນຶກວ່າຈະຮອດເປົ້າລະ ໄດ້ຄູນເງິນອີກຮອບໜຶ່ງເນາະ. ໂອເຄ ໂອ້ ລົງມາແລ້ວກໍຂຶ້ນໄປຕໍ່ເນາະ. ແທ່ງນີ້ໂຄດຍາວເລີຍ. ມານີ້ຈັດບາຍເລີຍ ຈັດບາຍຂຶ້ນໄປເລີຍເນາະ. ມາລຸ້ນນຳກັນອອເດີນີ້. ໂອ້ຍ ຄືວ່າຈະມາສະຫຼັບຢູ່ຈຸດໆນີ້. ຂຶ້ນໄປກ່ອນໄດ້ບໍ່ລູກ? ຂຶ້ນໄປກ່ອນໄດ້ບໍ່? ສາມ ສອງ ໜຶ່ງ. ໂອ້ ພາດສອງໄມ້ຕິດແລ້ວທຸກຄົນ ພາດສອງໄມ້ຕິດອີກແລ້ວ. ມັນຊິລົງຄືນແລ້ວເດ້ບາດນີ້ເນາະ. ໂອເຄ ເປັນແທ່ງຄ່ອນຂ້າງຍາວ ແຮງຂາຍມາຫຼາຍແບບນີ້ ຂາຍເລີຍ ມານີ້ຂາຍເລີຍ. ລົງມາ ລົງມາ ອອເດີນີ້ງາມໆ. ສີ່ ສາມ ສອງ ໜຶ່ງ ສວຍງາມ. ຕອນນີ້ກຳໄລມາຢູ່ທີ່ 45 ແລ້ວເນາະ. ອີກໜ້ອຍດຽວຈະຮອດເປົ້າ ອີກອອເດີດຽວເນາະ. ຄັນວິນກໍຖືວ່າຮອດເປົ້າເລີຍ. ຊື້ຂຶ້ນໄປເລີຍເນາະ ຊື້ຂຶ້ນໄປເລີຍ. ແຮງຊື້ມາຫຼາຍຂະໜາດນີ້. ມາ ອອເດີນີ້ຂຶ້ນເພື່ອເປົ້າໝາຍເນາະ ຂຶ້ນເພື່ອເຖິງເປົ້າໝາຍເລີຍ. ໂອ້ໂຖ ບອກຂະຫຍັບຂຶ້ນ ພັດດຶງລົງ ດຶງລົງ. ໂອເຄ ຂຶ້ນແລ້ວ ຂຶ້ນແລ້ວ ອີກໜ້ອຍດຽວ ຂຶ້ນໄປ. ສາມ ສອງ ໂອ້ຍ ດີດກັບຄືນມາຊ້ຳ. ໂອເຄ ພາດໄປອີກລະ. ມານີ້ຄູນເງິນຄືເກົ່າເນາະ. ໂອ້ ອອກອອເດີຫຼາຍແຮງຮອບນີ້ ຄູນມາເປັນ 44 ເນາະ ຄູນມາເປັນ 44. ມາ ມາ ອອເດີນີ້ເຊລ ອອເດີນີ້ຈັດຂາຍເລີຍ. ລົງມາໄດ້ບໍ່? ລົງມາໄດ້ບໍ່? ຂະຫຍັບລົງມາລູກ. ໂອເຄ ສາມ ສອງ ໜຶ່ງ ສວຍ. ຕອນນີ້ກຳໄລຢູ່ທີ່ 49.95. ໂອ້ ຈາກສອງອອເດີທີ່ຮອດເປົ້າເນາະ ຕອນນີ້ 13 ອອເດີລະ. ມາ ອີກອອເດີດຽວຄືເກົ່າເນາະ ຖ້າໄມ້ນີ້ວິນກະຮອດເປົ້າຄືເກົ່າເນາະ. ມາເບິ່ງກັນທີ່ອອເດີນີ້. ມາຈັດເຊລອີກຮອບໜຶ່ງ. ມັນປິດແດງມາຫ້າແທ່ງແລ້ວແມ່ນບໍ່? ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຊິໄດ້ຄູນເງິນອີກແຫຼະ. ເປັນໄມ້ທີ 14 ລະ. ໂອ້ ຖືວ່າເປັນການອອກອອເດີຫຼາຍສຸດເນາະ ຫຼາຍສຸດ ຫຼາຍສຸດຮອບນີ້. ໂອເຄ ເຮົາພາດໄປອີກລະ. ໄມ້ນີ້ຄູນເງິນຄືເກົ່າ ເປັນ 44 ເນາະ. ໂອ້ ມາ ໄມ້ນີ້ຈັດບາຍເລີຍເນາະ ທະລຸຈຸດທີ່ເປັນຖານແນວຕ້ານໄວ້ແລ້ວ. ຂຶ້ນໄປລູກ ຂຶ້ນໄປ. ໂອ້ໂຖ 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 ສະວິງໂຄດເລີຍ. ດີດມາແດງບັກຍາວ ດີດໄປຂຶ້ນໄປຂຽວ ຂຶ້ນໄປຂຽວບັກຍາວ ດີດລົງມາແດງ. ສອງ ໜຶ່ງ ສວຍ. ໂອ້ ຖືວ່າສະວິງແຮງ. ຕອນນີ້ກຳໄລຢູ່ທີ່ 54.7 ເນາະ ຍັງອີກ 10 ປາຍຫຼຽນເນາະ ແຕ່ກໍອີກອອເດີດຽວຄືເກົ່າ. ມາ ຄູນເງິນໃສ່ເອົາ. ມາ ອອເດີນີ້ຈັດບາຍເລີຍ ແຮງຊື້ມາຫຼາຍຂະໜາດນີ້ເນາະ. ໂອ້ ຖືວ່າຂຶ້ນມາໂຄດຍາວເລີຍ. ຂຶ້ນໄປໄດ້ບໍ່ລູກ? ໂອເຄ ຂຶ້ນໄປແລ້ວ ຂຶ້ນໄປແລ້ວ. ຢ່າຟ້າວລົງ ຢ່າຟ້າວລົງ ຂຶ້ນໄປກ່ອນ. ອັນຊິລົງ ລົງແທ່ງຕໍ່ໄປລູກ. ຂຶ້ນໄປກ່ອນໄດ້ບໍ່? ຂຶ້ນໄປກ່ອນໄດ້ບໍ່? ອີກໜ້ອຍດຽວ ສາມ ສອງ ໂອເຄ ໜຶ່ງ ສວຍ. ໂອ້ ເກືອບເນາະ ລົງມາແດງແລ້ວກໍຂຶ້ນໄປຂຽວ ລົງມາແດງແລ້ວກໍຂຶ້ນໄປຂຽວເນາະ. ໂອ້ ສະວິງຂະໜາດເນາະ ແຕ່ກໍປິດຂຽວໃຫ້ເຮົາໄດ້ເນາະ. ແຕ່ກຳໄລເຮົາມາເກີນເປົ້າແລ້ວເນາະ ກຳໄລຢູ່ທີ່ 89.9 ເນາະ. ເປົ້າໝາຍເຮົາຢູ່ທີ່ 10% ກໍຄື 70 ຫຼຽນ. ກຳໄລເກີນມາປະມານ 19.9 ເນາະ ຫຼືວ່າໄລ່ເປັນ 20 ເລີຍເນາະ. ຄັນຕີເປັນເປີເຊັນກະປະມານ 3% ເນາະ 3%. ໂອເຄ ກໍຖືວ່າເຮົາກຳໄລເກີນມາເນາະ 3%. ດຽວໄປເບິ່ງປະຫວັດການເທຣດກ່ອນເນາະ. ໂອ້ ອອກອອເດີໂຄດຫຼາຍເລີຍເນາະ ເຫັນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13. 14 15 16 ອໍເດີເນາະ. ໂອ້ ເປັນການແບ່ງປັນຄວາມຮູ້ເນາະ ການບໍລິຫານທີ່ອອກອໍເດີຫຼາຍທີ່ສຸດເລີຍເນາະ. ຮອບແລ້ວນີ້ອອກຫຼາຍກໍຍັງແຕ່ 15 ອໍເດີເນາະ ອັນນີ້ 16 ອໍເດີເນາະ. ເຮົາໄປເບິ່ງວິນເຣດກ່ອນ ວິນເຣດຢູ່ທີ່ 43.75 ເນາະ ວິນເຣດຕ່ຳແຮງເນາະ ເພາະມີໄມ້ສະເໝີຫຼາຍ ແລ້ວກໍເຮົາກຳໄລຢູ່ທີ່ 89.9. ຄລິບນີ້ເນາະ ບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ ເປັນການສ້າງຂຶ້ນມາເພື່ອແບ່ງປັນຄວາມຮູ້ເນາະ ໃຫ້ກັບເທຣດເດີມືໃໝ່ ແລ້ວກໍຄົນເກົ່າທີ່ຍັງສ້າງກຳໄລຈາກຕະຫຼາດບໍ່ໄດ້ເນາະ. ສຸດທ້າຍເນາະ ທຸກໆການລົງທຶນມີຄວາມສ່ຽງເນາະ ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງສູງແຮງເນາະ. ເອົາໄວ້ເຈີກັນຄລິບຕໍ່ໄປເນາະ ບາຍບາຍ.